ຕະຫຼາດດາເອສຊາແລມ ວິສາຫະກິດຕັງຊາເນຍ ເປັນປະຕູສູ່ຕາເວັນອອກ. ເໝືອນກັບອາຟຣິກາຊາດອື່ນໆ ທີ່ປະຊາຊົນຖືກຄຸກຄາມໂດຍມາເລເລຍ, ໃນແຕ່ລະປີປະຊາກອນຫຼາຍແສນຄົນທີ່ຕ້ອງຕົກເປັນເຫຍື່ອຂອງໂລກຮ້າຍນີ້. ນອກຈາກນີ້ ມັນຍັງສ້າງຜົນກະທົບອັນໃຫຍ່ຫຼວງໃຫ້ກັບການເຕີບໂຕໃນທາງເສດຖະກິດຂອງຊາດ. ປັດຈຸບັນຕ້ອງຂອບໃຈແນວຄິດລິເລີ່ມໃນການກຳຈັດຢ່າງເອົາຈິງເອົາຈັງ ແລະ ມາເລເລຍກຳລັງຖືກປາບປາມ, ທຸລະກິດເລີ່ມຂະຫຍາຍຕົວ ແລະ ເລີ່ມມີຜົນກຳໄລ. A welcome profit. ບວກໜອງໃນລັກສະນະນີ້ ເປັນແຫຼ່ງເພາະພັນຢ່າງດີຂອງມາເລເລຍ. ມາເລເລຍເປັນເຊື້ອພະຍາດກາຝາກທີ່ເບິ່ງດ້ວຍຕາເປົ່າບໍ່ເຫັນ. ຜູ້ຄົນຈະຕິດເຊື້ອເມື່ອຖືກຍຸງທີ່ມີເຊື້ອມາເລເລຍກັດ. ຕະຫຼອດປະຫວັດສາດ ພວກເຂົາບໍ່ເຄີຍພົບພໍ້ພະຍາດຊະນິດໃດທີ່ເປັນສາເຫດຂອງການເສຍຊີວິດຄືກັບພະຍາດມາເລເລຍເລີຍ. ໃນຕັງຊາເນຍ, ສິ່ງທີ່ທ້າທາຍແມ່ນການສົ່ງເສີມການນຳໃຊ້ຢາຂ້າແມງໄມ້ທີ່ເປັນສິນຄ້າພາຍໃນ ແລະ ການສົ່ງເສີມໃຫ້ທຸກໆເຮືອນຕ້ອງມີມຸ້ງກາງນອນ. ອົງການສາກົນບໍລິການປະຊາຊົນໄດ້ຕົກລົງຮ່ວມກັນນຳໃຊ້ແຜນການການຕະຫຼາດເພື່ອຫັນປ່ຽນສັງຄົມໃນໄລຍະຕໍ່ໜ້າ. ຜູ້ປະກອບການທ້ອງຖິ່ນ ແອນໂທນີ ຮາຈິ ໄດ້ບັນຍາຍໃຫ້ເຮົາຮູ້ກ່ຽວກັບຂັ້ນຕອນການດຳເນີນການຜະລິດມຸ້ງ. ຍິນດີຕ້ອນຮັບສູ່ TMTL. ປັດຈຸບັນນີ້ການຜະລິດຂອງພວກເຮົາກ້າວເຂົ້າສູ່ປີທີ 3 ແລ້ວ. ນີ້ແມ່ນໂຮງງານຫັດຖະກຳເກົ່າແກ່ແຫ່ງໜຶ່ງທີ່ໄດ້ຢຸດທຳການໄປແລ້ວ ແລະ ປັດຈຸບັນນີ້ແມ່ນຍັງເຫຼືອພຽງແຕ່ພວກເຮົາທີ່ຍັງຄົງສືບຕໍ່ດຳເນີນການຜະລິດມຸ້ງເພື່ອຕ້ານໄຂ້ມາເລເລຍ, ເຊິ່ງຂ້າພະເຈົ້າເອງຈະໄດ້ສາທິດໃຫ້ເບິ່ງແບບຜ່ານໆ. ເຊັ່ນ ສິ່ງນີ້ແມ່ນພື້ນຖານເປັນໝາກຫົວໃຈຂອງໂຮງງານ. ອັນທີ່ຈິງຂ້ອຍກ້າວເຂົ້າສູ່ກົນລະຍຸດນີ້ໄດ້ໂດຍຜູ້ບໍລິຈາກທີ່ລະນຶກດີວ່າໂຮງງານແຫ່ງນີ້ສາມາດຢູ່ລອດໄດ້. ເສັ້ນໃຍສັງເຄາະແມ່ນມີຄວາມສຳຄັນຢ່າງຍິ່ງຕໍ່ກັບການຕໍ່ຕ້ານມາເລເລຍ ເພາະວ່າມັນຖືກ ແລະ ເມື່ອເຈົ້າແຊ່ເສັ້ນໃຍສັງເຄາະໃນນ້ຳ, ຢາຂ້າແມງໄມ້ມັນຈະບໍ່ດູດຊຶມ. ການດູດຊຶມຫຼາຍ ແລະ ລາຍຈ່າຍກໍຫຼາຍຄືກັນ. ສິ່ງເຫຼົ່ານີ້ແມ່ນການປະຕິບັດວຽກງານທັງໝົດຕະຫຼອດ 24 ຊົ່ວໂມງຕໍ່ມື້. ສະນັ້ນຈຶ່ງເຮັດໃຫ້ທຸກຄົນຫຍຸ້ງຍາກ ແລະ ພວກເຮົາໄດ້ຈ້າງພະນັກງານ 180 ຄົນ. ໂອເຄ, ເຈົ້າໜ້າທີ່ຂະແໜງການພາກລັດພົບປະກັບພາກເອກະຊົນ. ພວກເຮົາຮັບເອົາຢານາກ້າວທີ່ໄດ້ຈາກຜູ້ບໍລິຈາກ, ເຊິ່ງເປັນຢາຂ້າແມງໄມ້ແຫ່ງຊາດ. ເຊິ່ງຢານາກ້າວດັ່ງກ່າວນີ້ແທນທີ່ຈະວາງຂາຍຢູ່ທີ່ຮ້ານຂາຍຢາ, ແຕ່ກັບມາຢູ່ໃນຖົງປລາສຕິກ ແລະ ພວກເຮົາກໍໄດ້ຮັບມັນມາໂດຍຜ່ານຈາກການຈ້ຳກາມາຮຽບຮ້ອຍແລ້ວ. Unaona ile? Ngao. Ndio nini hiyo? Ngao, sio chandarua. ຂອບໃຈນຳອົງການສາກົນບໍລິການປະຊາຊົນສຳລັບການລົນນະລົງໂຄສະນາຢານາກ້າວ. ສັນຍະລັກຢາຂ້າແມງໄມ້ນາກ້າວ ໄດ້ກາຍເປັນຊື່ຂອງຄົວເຮືອນແຫ່ງໜຶ່ງໄປແລ້ວ. ລາຄາມຸ້ງໄດ້ຫຼຸດລົງຈາກ 6 ໂດລາມາເປັນ 3 ໂດລາສະຫະລັດອາເມລິກາ, ອັນເນື່ອງມາຈາກການບໍລິການຢານາກ້າວນັ້ນເອງ. ໃນທີ່ສຸດທີ່ຮ້ານຂາຍກໍມີມຸ້ງຂາຍຢ່າງພຽງພໍ. ລາວໃຫ້ນິຍາມຊີ້ໃຫ້ເຫັນເຖິງການເພີ່ມຂຶ້ນຢ່າງຫຼວງຫຼາຍຂອງການຂາຍຈາກປີທີ່ຜ່ານມາ ແລະ ແທ້ຈິງລາວໄດ້ເບິ່ງເຫັນຄວາມເປັນຈິງທີ່ວ່າ ທຸກມື້ນີ້ຜູ້ຄົນໄດ້ຮັບຮູ້ກ່ຽວກັບໄຂ້ມາເລເລຍເພີ່ມຂຶ້ນເລື້ອຍໆ, ມີການໂຄສະນາເພີ່ມເຕີມ ແລະ ປັດຈຸບັນປະຊາຊົນກໍຮູ້ວ່າ ຖ້າຫາກເຈົ້ານອນໃນມຸ້ງ ເຈົ້າກໍຈະບໍ່ຖືກຍຸງກັດ, ບໍ່ເປັນໄຂ້ມາເລເລຍ, ເຊິ່ງມັນເປັນສິ່ງທີ່ດີ ແລະ ຖືກຕ້ອງທີ່ສຸດ. ທີ່ຈິງແລ້ວປີກາຍນີ້ພວກເຮົາຂາຍມຸ້ງໄດ້ຫຼາຍກວ່າ 1 ລ້ານຜືນ. ມັນໝາຍເຖິງຫຍັງກັນແທ້? ມັນໝາຍຄວາມວ່າພວກເຮົາໄດ້ປ້ອງກັນການຕາຍຂອງເດັກນ້ອຍໄດ້ຫຼາຍກວ່າ 5,000 ຄົນ ແລະ ພວກເຮົາຍັງໄດ້ຫຼຸດຜ່ອນຄົນທີ່ເປັນໄຂ້ມາເລເລຍໄດ້ເຖິງ 7 ລ້ານຄົນ. ຜູ້ປ່ວຍມາເລເລຍໄດ້ຫຼຸດຜ່ອນລົງໂດຍການປ້ອງກັນດ້ວຍມຸ້ງທີ່ຂາຍໄດ້ໄປເກີນກວ່າ 1 ລ້ານຜືນ. ເປັນໄປໄດ້ວ່າບໍ່ມີສິ່ງໃດທີ່ຈະມີປະສິດທິພາບໄປກວ່ານີ້. ປັດຈຸບັນພວກເຮົາສາມາດເຮັດໄດ້ຢູ່ອາຟຣິກາ ແມ່ນໄດ້ໃຊ້ເງິນຈຳນວນນັ້ນໄປໃນການເຮັດມຸ້ງປ້ອງກັນຍຸງ. ທຸກໆປີໃນປະເທດຕັນຊາເນຍ ຂາຍຜະລິດຕະພັນໄດ້ 1,500,000 ຊຸດ, ຖືວ່າຕະຫຼາດໄດ້ເຕີບໃຫຍ່ກວ່າເກົ່າ. ປັດຈຸບັນຜູ້ຄົນໄດ້ໃຫ້ຄວາມໄວ້ວາງໃຈ ແລະ ເຊື່ອວ່າຈະມີຜະລິດຕະພັນມຸ້ງຕອບສະໜອງໄດ້ຢ່າງພຽງພໍກັບຄວາມຕ້ອງການຂອງພວກເຂົາເຈົ້າ ເພື່ອປົກປ້ອງພວກເຂົາເຈົ້າຈາກນັກຂ້າ.